ຂັ້ນຕອນຕໍ່ໄປນີ້ເນາະ ຈະເປັນຂັ້ນຕອນທີ່ວ່າອັບເດດໂມງເວລາເນາະ ແຕ່ວ່າຜ່ານໄປຫັ້ນເນາະ ຈະເປັນຂັ້ນທີ່ແລ້ວມານັ້ນກໍບອກແລ້ວ ວິທີດາວໂຫຼດບໍ ຕິດຕັ້ງ ອັບເດດອີ່ຫຍັງຕ່າງໆແລ້ວ ແຕ່ກໍລືມເນາະ ຍັງເປັນເວລາຍັງບໍ່ທັນອັບເດດເທື່ອ. ມື້ນີ້ເປັນ Wednesday ມື້ນີ້ເປັນວັນພະຫັດແລ້ວເດີເນາະ ຖືວ່າຍັງເປັນວັນພຸດຢູ່. ຊັ້ນທຳອິດນີ້ກໍເຂົ້າມານີ້ ຄລິກຂວາເລີຍເນາະ ຄລິກຂວາເລີຍ ມັນອອກມາໜ້າຕາແບບນີ້ ເຂົ້າໄປທີ່ ເປັນທີ່ Taskbar ນີ້ Taskbar Setting ນີ້ເລີຍເນາະ. ແລ້ວຢ່າລືມເນາະ ຂຽນເລີຍເປັນ Time Setting ເນາະ ນີ້ນະ ເປັນ Time Change Date and Time ນະ ປ່ຽນເນາະ. ແລ້ວເຂົ້າມາເປີດຕົວນີ້ພ້ອມ ຕົວນີ້ຈະເປັນບາງກອກເນາະ ບາງກອກຂອງມື້ນີ້ເລີຍນະ. ຫຼັງຈາກທີ່ເຮົາປິດແລ້ວກໍເປີດຂຶ້ນແລ້ວ ມັນຈະປ່ຽນເລີຍເນາະ. ນີ້ ຕົວນີ້ມັນຈະເປັນ 2 ໂມງ 53 ເນາະ ຕອນແລງເນາະ. ແລ້ວຕົວນີ້ມັນຈະເປັນວັນທີ 28 ເດືອນ 11 2019. ໂອເຄ ຖືວ່າຖືກຕ້ອງແລ້ວ ປິດເລີຍນະ ງ່າຍດາຍແບບນີ້ຊື່ໆ. ຂໍຂອບໃຈເນາະ.